ມາກໍບໍ່ເຄີຍພົບບໍ່ເຄີຍເຫັນທຸກຄົນເອີຍ ແຜ່ນດິນໄຫວ. ຕອນແລກຫາ ຂ້ອຍບໍ່ໄດ້ຄິດໄດ້ວ່າແຜ່ນດິນໄຫວ ກໍຄືຂ້ອຍຄິດວ່າ ເອົ້າ ເປັນຫຍັງຂ້ອຍຄືວິນຫົວຈັ່ງຊີ້ນະ ຄິດໃນໃຈ ຫຼືວ່າຂ້ອຍພັກຜ່ອນບໍ່ພຽງພໍບໍ ຫຼືອີ່ຫຍັງ. ແຕ່ພໍສັງເກດເບິ່ງຂອງໃນຮ້ານທຸກຄົນ ມັນຕີງອະ ມັນຂະຫຍັບອະ ງຸງງິງ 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 ແລ້ວກໍມີເອື້ອຍຜູ້ໜຶ່ງ ໂອ້ຍ ແຜ່ນດິນໄຫວຕົວນີ້. ພໍ່ອຳກໍຕົກໃຈ ແຕ່ວ່າໃນຄວາມຕົກໃຈຕົວນັ້ນ ພວກເຮົາບໍ່ໄດ້ແລ່ນອອກຈາກນອກຕຶກເລີຍ ບໍ່ໄດ້ແລ່ນອອກຈາກນອກຮ້ານເລີຍທຸກຄົນເອີຍ ກໍຄືນັ່ງຢູ່ໃນຮ້ານຫັ້ນ. ແລ້ວກໍເຖົ້າແກ່ເພິ່ນຜູ້ໜຶ່ງ ກໍມັນຊິມີອີກອາເຈັກກັບອາມ່ານະເນາະ ເພິ່ນກໍອາຍຸຫຼາຍ ແລ້ວກໍພາກັນໂຊມກັນໄວ້ຈັ່ງຊີ້ນະທຸກຄົນ. ໂອ້ ເປັນຕາຢ້ານແຮງເລີຍເນາະທຸກຄົນ ແລະມັນວິນຫົວນະຮະ ບໍ່ອຳວິນຈົນເປັນເກືອບໆ 2 ຊົ່ວໂມງທຸກຄົນ ມັນຈັ່ງໄດ້ເຊົາວິນຫົວນະ. ກໍເກີດມາຈາກທ້ອງພໍ່ທ້ອງແມ່ກໍບໍ່ເຄີຍເຫັນຈັກເທື່ອທຸກຄົນເອີຍ. ໂອ້ ແລ້ວກໍເສຍໃຈນຳເນາະ ຄົນທີ່ບາດເຈັບຈາກການຖະຫຼົ່ມຂອງຕຶກ.